ເຈົ້າ ສະບາຍດີ. ຂ້າພະເຈົ້າຊື່ທ້າວ ແສງແກ້ວ ແຂກພິມມ່ວງ, ປັດຈຸບັນຢູ່ບ້ານນາໄຊ ເມືອງລ່ອງຊານ ແຂວງໄຊສົມບູນ. ເປັນເຈົ້າຂອງທຸລະກິດໄຊຍະສອນຟາມ, ກະໄດ້ເຮັດກ່ຽວກັບການລ້ຽງໄກ່ ປະສົມປະສານກັບການລ້ຽງປາ ແລະກະລ້ຽງໝູ. ກະແຮງບັນດານໃຈໃນການເຮັດທຸລະກິດນີ້ ກະອັນທີໜຶ່ງ ກະເຫັນວ່າເມືອງລ່ອງຊານຂອງພວກເຮົາເປັນເມືອງໜຶ່ງທີ່ມີສະພາບອາກາດອຸດົມສົມບູນ ເໝາະແກ່ການປູກຝັງ ແລະກະລ້ຽງສັດ. ອັນທີສອງ ກະເຫັນວ່າຢູ່ແຂວງໄຊສົມບູນຂອງພວກເຮົາຍັງບໍ່ມີຟາມເນາະ, ຖືວ່ານຳຜະລິດຕະພັນໄຂ່ໄກ່ ຫຼືວ່າປາ ໝູຕ່າງໆ ກະແມ່ນນຳເຂົ້າມາແຕ່ນອກ. ຈັ່ງຊັ້ນຂ້າພະເຈົ້າກະເຫັນໄດ້ບ່ອນນີ້ ແລະຈຶ່ງໄດ້ຕັດສິນໃຈລົງມືໃນການເຮັດ ໃນການລ້ຽງ. ໄດ້ຮູ້ຈັກນຳໂຊຊຽວແດ່ ແລ້ວກະພະນັກງານກອງທຶນພັດທະນາແຂວງໄຊສົມບູນ ເພິ່ນກະໄດ້ລົງມາຊຸກຍູ້ມາຕິດຕາມບັນດາຫົວໜ່ວຍທຸລະກິດຢູ່ເມືອງລ່ອງຊານຂອງພວກເຮົາເນາະ. ເພິ່ນກະໄດ້ລົງມາຫາຟາມຂອງຂ້າພະເຈົ້າເນາະ, ກະໄດ້ມາໂຄສະນາວ່າເພິ່ນມີແຫຼ່ງທຶນດອກເບ້ຍຕ່ຳຊີ້ນະເນາະ, ໂດຍສະເພາະກະເປັນທ່ານ ສີສຸພັນເນາະ ປະທານກອງທຶນແຂວງໄຊສົມບູນ ເພິ່ນກະໄດ້ລົງມາໂຄສະນາ ກະໄດ້ຮັບຮູ້ຈາກເພິ່ນ. ບໍ່ຫຍຸ້ງຍາກ ຂໍພຽງແຕ່ພວກເຮົາເຮັດແທ້ທຳຈິງ. ອັນທີໜຶ່ງກະຄືເຮົາມີຫຼັກຊັບຄ້ຳປະກັນໃຫ້ພຽງພໍກັບເງິນທີ່ເຮົາກູ້ເນາະ. ອັນທີສອງກະພວກເຮົາເຮັດແທ້ທຳຈິງເນາະ, ສາມາດສ້າງລາຍຮັບ ແລ້ວກະສາມາດໃຊ້ໜີ້ເພິ່ນໄດ້ ກະຖືວ່າບໍ່ມີບັນຫາຫຍັງເນາະ. ເປົ້າໝາຍນຳໃຊ້ທຶນກະຄືພວກເຮົາມາຕໍ່ເຕີມກິດຈະການ, ກະຄືໃນເບື້ອງຕົ້ນເຮົາລ້ຽງໄກ່ແຕ່ 5,000 ໂຕເນາະ. ຫຼັງຈາກເຮົາໄດ້ທຶນຈາກກອງທຶນພັດທະນາແຂວງໄຊສົມບູນແລ້ວ ກະໄດ້ມາຂະຫຍາຍຟາມຕື່ມ ແລ້ວກະຂະຫຍາຍຟາມໄກ່ ຟາມໝູ ແລ້ວກະຈົກໜອງຕື່ມ. ປັດຈຸບັນນີ້ພວກເຮົາມີໄກ່ທັງໝົດ 8,000 ໂຕ, ໜອງທັງໝົດຫົກໜອງ ແລ້ວກະລ້ຽງປາໄດ້ຢູ່ປະມານ 200,000 ກວ່າໂຕ. ໝູຂຸນປັດຈຸບັນມີ 500 ໂຕ ແລ້ວກະມີໝູແມ່ພັນ 140 ໂຕ. ຊ່ວຍໄດ້ຫຼາຍທີ່ສຸດເນາະ, ກະຄືຜ່ານມາພວກເຮົາ ແຫຼ່ງທຶນພວກເຮົາບໍ່ມີເດ້, ແຫຼ່ງທຶນພວກເຮົານ້ອຍ, ກະຄ່ອຍໆຂະຫຍາຍມາ, ຖືວ່າຕັ້ງແຕ່ປີ 2007 ມາເທົ່າປັດຈຸບັນເນາະ, ຄ່ອຍຂະຫຍາຍໄປເທື່ອລະໜ້ອຍ. ຫຼັງຈາກພວກເຮົາໄດ້ຮັບແຫຼ່ງທຶນນີ້ ຖືວ່າພວກເຮົາໄດ້ຂະຫຍາຍທຸລະກິດຂອງເຮົາເຕັມທີ່, ກະສາມາດສ້າງລາຍຮັບເຂົ້າຄອບຄົວໄດ້ຫຼາຍພໍສົມຄວນ. ສຳລັບບັນຊີ ພວກເຮົາກະຍັງເຮັດຄ່ອນຂ້າງແບບປະຖົມປະຖານ, ກະໄດ້ຈົດລາຍຮັບລາຍຈ່າຍຕ່າງໆ ແລ້ວກະຫັກລາຍຈ່າຍແມ່ນຫຍັງ ກະຖືວ່າເປັນກຳໄລຂອງຄອບຄົວຂອງຂ້າພະເຈົ້າເນາະ. ມາຄາວນີ້ກະຂໍສະແດງຄວາມຂອບອົກຂອບໃຈມາຍັງກອງທຶນພັດທະນາແຂວງໄຊສົມບູນ ທີ່ໃຫ້ໂອກາດແກ່ຄອບຄົວຂ້າພະເຈົ້າ. ຖ້າບໍ່ມີກອງທຶນພັດທະນາແຂວງໄຊສົມບູນ ກະຄິດວ່າຄອບຄົວຂ້າພະເຈົ້າກະຊິບໍ່ຂະຫຍາຍ ຈະບໍ່ເຕີບໂຕມາເທົ່າປັດຈຸບັນນີ້ເນາະ. ອັນນີ້ຂໍສະແດງຄວາມຂອບອົກຂອບໃຈຢ່າງຍິ່ງເນາະ. ຂໍຂອບໃຈ.